ເບຣກໄປ. ໂອ້ຍ ນີ້ຄັບ. ລືມຖ່າຍ ມັນລືມຖ່າຍໃໝ່ ຖ່າຍ. ນີ້ເມຍຢູ່ທາງນີ້ເດ້. ຄ້າຍ MG ໄປ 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 ເດ້. ໂອ້ ໂອ້ຍ ເມກວ່າງານ ພຸ້ນ ເສັດແລ້ວ ໄປ. ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ບູດຂອງຮອນດ້າຢ່າງເປັນທາງການໃນປັດຈຸບັນນີ້. ກ່ອນອື່ນຕ້ອງຂໍອະນຸຍາດກັບມາພໍ້ກັບຂ້າພະເຈົ້າ ເພດ ອຸປະວົງ ໃນຮອບທີສອງຈາກບູດຂອງຮອນດ້າ. ເຊິ່ງເຊື່ອວ່າບັນດາທ່ານທີ່ເຂົ້າມາຕັ້ງແຕ່ເບື້ອງທາງເຂົ້າຈົນຮອດທາງດ້ານໃນ ທ່ານຈະໄດ້ສຳຜັດກັບຍົນນະວັດຕະກຳລ້ຳສະໄໝ. ຕ້ອງບອກວ່າຂ້າພະເຈົ້າເປັນຄົນໜຶ່ງທີ່ຄິດແລ້ວຄິດອີກ ກ່ອນທີ່ຈະເສຍເງິນທຸກກີບໄປ ກ່ອນທີ່ຈະອອກລົດເນາະ ວ່າເຮົາຄວນຕັດສິນໃຈຊື້ລົດໃນຮູບແບບໃດແທ້. ເຊິ່ງວັນນີ້ຂ້າພະເຈົ້າຈະພາມາໄຂຂໍ້ຂ້ອງໃຈໃນການອອກລົດຈັກຄັນໜຶ່ງ. ແຕ່ຕ້ອງບອກວ່າໃນການເປີດງານໃນເທື່ອນີ້ເນາະ ເຊິ່ງເປັນມື້ເລີ່ມຕົ້ນງານຂອງເຮົາ 9 ມື້ເຕັມ ຕັ້ງແຕ່ວັນທີ 5 ຂອງເດືອນມີນາ ຈົນໄປຮອດວັນທີ 13 ຂອງເດືອນມີນາເນາະ ພໍ້ກັນຈົນຮອດວັນອາທິດໜ້າພຸ້ນແຫຼະ. ດັ່ງນັ້ນ ສຳລັບໃຜທີ່ວ່າເປັນແຟນຂອງຮອນດ້າລາວ ຄືຈະໄດ້ມີໂອກາດຕິດຕາມລາຍລະອຽດເພີ່ມຕື່ມໄດ້ກັບຢູ່ທີ່ເຟສບຸກຂອງຮອນດ້າລາວເປັນທີ່ຮຽບຮ້ອຍແລ້ວເນາະ. ຄັນຊັ້ນຊິຂໍອະນຸຍາດເຂົ້າສູ່ການນຳສະເໜີກັນດີກວ່າ. ໃນມື້ນີ້ຂ້າພະເຈົ້າຕ້ອງບອກວ່າ ໃຜທີ່ວ່າມາຊື້ລົດ ທ່ານຈະບໍ່ໄດ້ກັບບ້ານມືເປົ່າ ເພາະວ່າທ່ານມີສິດລຸ້ນຮັບ ຖ້າວ່າອອກລົດ ຫຼືວ່າເຮັດສັນຍາພາຍໃນງານເຮົາ ເອົາ ມັນຕໍ່ໄວ້ ຈຳນວນ 3 ລ້ານນຳກັນ. ໃຜທີ່ວ່າຢາກຈະໄດ້ທັງລົດແດ່ ແລະ ໄດ້ຄຳແບບນີ້ ຮອນດ້າເຮົາກຳໄລມາສູງສຸດເນາະ ການບໍລິການເປັນເລີດ ແລະ ລົດທີ່ໄດ້ຄຸນນະພາບມາດຕະຖານລະດັບສາກົນ. ຕ້ອງບອກວ່າຕັ້ງແຕ່ຂ້າພະເຈົ້ານ້ອຍໆມາ ຄອບຄົວຂ້າພະເຈົ້າເອງໄດ້ໃຊ້ຮອນດ້າຕັ້ງແຕ່ລຸ້ນຈັກເລີຍ ປະເພດຂອງຮອນດ້າ 50 ເອົາມາຄອງທົນທານ ເອົາມາປຽບໄປເຫັນພາບນຳກັນເນາະ. ທຸກມື້ນີ້ມັນເຫັນລົດຈັກຮອນດ້າ 50 ທີ່ມາແຕ່ງເປັນລົດຄລາສສິກທີ່ກິນໃຈຫຼາຍໆຄົນເນາະ. ລາຄານີ້ຕ້ອງບອກວ່າສົມແບບແຮັຊແບັກເນາະ. ເຊິ່ງຫຼາຍຄົນກໍມີຂໍ້ສົງໄສວ່າແຕກຕ່າງ ບູດ MG ບູດ MG ບູດ ຈັກໜ້ອຍກໍຈະເຕັ້ນໂຊນະ ບູດໂຕໂຍຕ້າ. ບູດໂຕໂຍຕ້າ ບູດໂຕໂຍຕ້າ. ໂຕໂຍຕ້າ ບອສໃໝ່. ໂອ້ ເລັກ ເລັກສະກອດ ແມ່ນຫຍັງນີ້? ໄປທາງນີ້ ໄປເບິ່ງ ໄປພຸ້ນ ໄປເບິ່ງຊູຊູກິ. ຊີວິດເນຍ ເປັນການຂັບຂີ່ ບໍ່ສະເພາະແຕ່ດ້ານຄວາມສວຍງາມເນາະ ເປັນງານລ້ອແມັກທີ່ມີການປັບແຕ່ງໃໝ່ ແລ້ວກະປັບປ່ຽນ ສັງເກດງ່າຍໆ ໂລດ ຈະເຫັນເປັນສີດຳໂດດເດັ່ນມາເລີຍລະ ມາດຕະການຂອງການອອກແບບ ແລ້ວກໍທາງດ້ານຫຼັງເຮັດໃຫ້ເປັນສະລີລະ ແລ້ວກໍຄົງຄິ້ວໃນການຂັບຂີ່ຈົນຮອດຖະໜົນ ແລະ ອີກໜຶ່ງຢ່າງຕ້ອງບອກວ່າລົດຄັນນີ້ປະຢັດນ້ຳມັນຫຼືບໍ່ ເປັນຄຳຖາມທີ່ຫຼາຍຄົນຢາກຮູ້ ຄັນເລືອກລົດເປັນຫຍັງຕ້ອງເລືອກລົດທີ່ກິນນ້ຳມັນຫຼາຍໆ ນີ້ມັນໃຫຍ່ກວ່າ All New Honda City Hatchback ຄັນນີ້ປະຢັດນ້ຳມັນໄດ້ເປັນເລີດໃນການຂັບຂີ່ ແຮ່ງບວກກັບລົດທີ່ມີສະຖິຕິການປັບນ້ຳມັນຂຶ້ນຫຼາຍເທື່ອເນາະ ເດືອນໜຶ່ງກໍຕ້ອງໃຊ້ນ້ຳມັນຂຶ້ນໄປສາມສີ່ເທື່ອແລ້ວ ແຕ່ວ່າເຮົາກໍຍັງມາ ໂອ້ ງາມບໍ່? ແຕ່ງກັບເຄື່ອງຈັກຂອງຮອນດ້າທີ່ເນັ້ນເປັນເລື່ອງການຂັບຂີ່ທີ່ປະຢັດນ້ຳມັນເປັນເລີດ ເອີ້ນວ່າ 16 17 ກິໂລແມັດຕໍ່ລິດ ຖືວ່າສະບາຍທີ່ສຸດແລ້ວໃນຕົວເມືອງເນາະ ເມືອງເຮົາກໍປະຢັດໄດ້ທຸກພື້ນທີ່ທີ່ວ່າທາງໃນການ ຊູຊູກິ ຊູຊູກິ. ສັນນະວະລາດຕໍ່ໄປ ຍັງບໍ່ທັນມາ ຍັງບໍ່ທັນມາ. ສົນໃຈມາເບິ່ງທາງນີ້ເດີ. ພຸ້ນໄປເບິ່ງລົດໄຟຟ້າໄປ. ໂອ້ ຍີ່ຫໍ້ຫຍັງ ຍີ່ຫໍ້ມາຮິນດາ ຍີ່ຫໍ້ອິນເດຍ ນີ້ກໍມາອິນເດຍ ຄັນໜຶ່ງບໍ່ແພງ. ໂອ້ ເຢັນມາກ ເທ່ເລີຍຟ້ານະ. ນີ້ຕ່າງປະເທດເຂົາເຊົາຜະລິດແລ້ວເດ້ ເອົາທີ່ເປັນໄຟຟ້າຢ່າງດຽວ. ນີ້ ໂອ້ ໂວນໂວຢູ່ລາວ ໄຟຟ້າ 100%. ໂອ້ ໄຟຟ້າ 100%. ໄຟຟ້າ 100%. ໄຟຟ້າ ໄຟຟ້າ 100% 100%. ໄປ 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 ສັກໄຟແຫຼະ ສັກໄຟ. ເຮີ້ຍ ໄປທາງນັ້ນຫວາ? ກໍກິນເຂົ້າທາງນັ້ນຫວາ? ກໍວ່າອິນເດຍ ໂອ້ ກໍອິນເດຍເຮັດໃໝ່ໃຫຍ່ ຮະ ໃຫຍ່ແທ້ໃຫຍ່ວ່າ ໃຫຍ່ກວ່າລີໂວອີກ. ໃນຕອນນີ້ຂ້າພະເຈົ້າ ນອງຈຽບ ແກ້ວວິໄລວັນ ຍິນດີຕ້ອນຮັບທຸກທ່ານທຸກທ່ານເຂົ້າສູ່ບູດຂອງ MG ເຊິ່ງພາຍໃນງານມື້ນີ້ MG ຂອງພວກເຮົາເນາະ ໄດ້ນຳລົດຫຼາກຫຼາຍລຸ້ນຈາກ MG ກິນເຂົ້າຢູ່ນະ ມາສະແດງໃຫ້ທຸກທ່ານ ເອົາຢູ່ໃນເຈ ໄດ້ຊົມກັນ ແລະ ສຳລັບລູກຄ້າທ່ານໃດທີ່ກຳລັງເບິ່ງຫາລົດໃໝ່ມາໃຈຢູ່ໃນຕອນນີ້ MG ເຮົາໄດ້ຈັດເປັນ ເອົາ ມີຮ້ານເຂົ້າຢູ່ເດ້.